ທັກທາຍສະບາຍດີຕອນເຊົ້າໆ ມື້ນີ້ເຮົາຊິໄດ້ເຂົ້າປ່າອີກນະ. ເຂົ້າປ່າມື້ນີ້ກັບພໍ່ບ້ານດອງແດ່ ແລ້ວກະກັບສາວແປງ ແລ້ວກະແມ່ສາວແປງ ພໍ່ສາວແປງນຳ ມື້ນີ້ສົມພົງນຳ ລູກຊາຍ. ພໍ່ບ້ານດອງກະ ຈະເລີນພອນເດີໂຍມເດີ. ໂອ້ ມື້ນີ້ເພິ່ນໄດ້ກ້ອງໃໝ່ແລ້ວມື້ນີ້ ຊອກກ້ອງໃໝ່. ລອງເບິ່ງ ສາວແປງກັບແມ່ ພໍ່ສາວແປງ ມີເຄື່ອງເຮົາກະມີ ຖືກັບໄປນຳນະມື້ນີ້ນະ. ລົງນ້ຳບໍ່ໄດ້ ມັນໜາວ ຕອນນີ້ມັນໜາວ. ໂອ້ ເຮົາຈະອອກ ເດີ ພໍ່ແປງຂັບລົດ. ໄປກັບເຂົາ ພໍ່ບ້ານດອງເພິ່ນກະຫາກະມາຮອດ ເພິ່ນມາແຕ່ບ້ານເພິ່ນນະ ຫາກວ່າໄດ້ສວາຍເຕີບນະ ມື້ນີ້ອອກປະມານ 9 ໂມງ. ຕອນນີ້ກຳລັງໜຽວນະ ທາງນະ. ແອບໄປທາງນັ້ນ. ໄປ ໂອ້ ທາງກຳລັງໜຽວເດ້ທຸກຄົນເອີຍ. ໂອ້ ບໍ່ມີນ້ຳ. ໂອ້ ນີ້ຂີ້ຕົມ ທາງຍາກທຸກຄົນເລີຍ ຍັງໜຽວ ດຽວນີ້ກຳລັງໜຽວນະ. ໂອ້ ມາຕອນເຊົ້າວານ. ໂອ້ ໄປເຊີນີ້ ໄປເຊີນີ້ ໄປປ່າ ຜົມໄປນະ. ຈອດລົດໄດ້ໄໝ? ເຊີໜຶ່ງໜຶ່ງພົງ ຈອດລົດໄດ້ໄໝ? ເຊີໜຶ່ງໜຶ່ງລົງໄດ້. ຫອມນີ້. ໂອ້ຍ ໄປ ໂອ້ ໂອເຄ ນີ້ຄືທາງປະສົບການມາປ່າຂອງເຮົາທຸກຄົນນີ້. ໂອ້ຍ ນີ້ທາງໄປປ່າຂອງເຮົາເດ້ ອັນນີ້ຍັງ ມາເລີຍ. ລົງພີ້ເລີຍ ລົງພີ້. ທາງເຂົ້າບໍ່ໄດ້. ໄປເລີຍ ໄປເລີຍ ໄປເລີຍ. ກຳລັງໜຽວທຸກຄົນເອີຍ ທາງກະ. ໄປໄດ້ເລີຍ. ທາງກຳລັງໜຽວ ທາງກະ. ຕອນນີ້ກໍທາງກະຍະນະທຸກຄົນເອີຍ ຝົນກໍເຊົາຕົກແລ້ວ ແຕ່ມັນໜຽວ. ແມ່ນທາງເຂົາລິພີ້ບໍ່? ແປ້ງມີລົງກໍຍ້າຍໄປເລີຍເດີ. ໄປ ໜຶ່ງ ສອງ. ຂຶ້ນໄດ້ບໍ່? ເດີ ໄດ້ໝູປ່າບໍ່? ມາເລີຍ ມາເລີຍ ໄດ້ບໍ່ໝູປ່ານະ? ມາເລີຍ ຂຶ້ນທີ່ໄດ້ ເຫັດບົດຫຼາຍບໍ່? ໄດ້ຫຼາຍແທ້ບໍ່? ເຮັດບົດນະ ເຊີໝູປ່ານະ ໝູປ່າໄດ້ ໄດ້ບໍ່? ບໍ່ໄດ້ ເອົາມາແຕ່ຊື້ຂອງນະ. ວ້າຍ ມັນຫາໄດ້ ບໍ່ ເຮົາມີປະຕິເສດ ເຂົາຊິເອົານະ. ໂອ້ຍ ບໍ່ ບໍ່ ເກງໃຈ ເກງໃຈ ໃຫ້ເຂົາໄປເອົາຢູ່. ເອີ ໂຢ ເອົາແລ້ວ ເອີ ເອົາມາແປ້ງ ເຮັດເກັບມານຳ ກະຍັງ ນີ້ສອງໝໍ້ ຫິວເຂົ້າຢູ່ເດ ເດ້ກະ ປາ ບໍ່ຈັກ ບໍ່ຈະນອນແຖວນີ້ນະ. ອັນຕະພານນັ້ນ ເຈີອັນຕະພານກອງ ໄປຫັ້ນ ອັນນີ້ເທິງໄປບໍ່ໄດ້ ຮອນເຫັດ ໄປບໍ່ໄດ້ ໂຕນັ້ນບໍ່ ທາງເຊັ່ນນັ້ນບໍ່? ໄປເອົາໂລດເຫັດນະ ສະບາຍ ກາຍມາໄດ້ນີ້ກໍບໍ່ໄດ້ເກັບເຫັດນະ. ເອີ ຢາກໄປເຫັດ ບໍ່ ເອົາບໍ່ນີ້ ເຮົາເອົາກ່ອນ ຂອງຟຣີເຮົາເອົາກ່ອນ. ໂອ້ ມັນກໍຫຼຸດ ຂໍເຫັດນຳເຂົາ. ຕອນນີ້ເຮົາກຳລັງກິນເຂົ້ານະ. ເອົາ ພໍ ບັດນີ້ພໍ ພໍ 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 ພໍແລ້ວ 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 ເອີ ພໍ ມາດອງໜຶ່ງ. ອ່ະ ໂອເຄ ເຮົາກໍຊິຢູ່ດອນນີ້ລະ ບ່ອນຢູ່ເຮົາກໍມາຮອດແລ້ວນະ ເຮົາກໍຊິຢູ່ແຖວດ່ານນີ້ ເພາະວ່າມັນເຫັດບົດຫຼາຍນະ. ເຂົາຫົວໜ້າດອນມື້ກີ້ນີ້ເຂົາກໍໄດ້ຫຼາຍ ປະມານສອງສອບ ຫຼື ສາມສອບເຂົາໄດ້ນະ. ເຮົາກະເລີກນອນຢູ່ບ່ອນດ່ານນີ້ ບາງເທື່ອລົມມາເຮົາກະບໍ່ຢ້ານນະ ກົກໄມ້ກົກຫຍັງ. ຊ່ວງນີ້ກະໄດ້ຍິນຂ່າວພາຍຸມາຢູ່. ຮະ ເຂົາໜ້າດອນເຫັນເຫັດອີກແລ້ວ ເຂົາເມືອ ເຫັດຫຼາຍຊ່ວງນີ້ນະ. ນີ້ເຮົາຊິຖາງບ່ອນນີ້ ເອົາລົດເຂົ້າມານີ້. ໂອ້ ດອນນີ້ຢູ່ສະອາດຄັກເດ້ ດອນນີ້ມີໂງ່ນຫີນ. ດອນດັງໄຟກິນເຂົ້າມື້ນີ້ໄປເລີຍເນາະ. ເອີ ໄດ້. ມື້ແລງເຮົາກໍຄ່ຳເດ້. ຕົ້ນນັ້ນ ຕົ້ນນັ້ນ ຕົ້ນນັ້ນເນາະ. ບຸກພົງກໍນອນນີ້ມື້ແລງ. ອ່ະ ໂອເຄ ຕອນນີ້ເຮົາກໍໄດ້ພັກເມື່ອຍພັກແລ້ວ ອັນນັ້ນນະ ເຮົາກໍໄດ້ໄປຫາເຫັດຕໍ່ ວັນນີ້ນະ. ກີ້ນີ້ເຮົາໄດ້ຂໍນຳຫົວໜ້າດອນ ຕອນນີ້ກໍປະມານ 3 ໂມງແລ້ວ ເຮົາກໍຊິໄດ້ໄປຫາເລາະເຫັດ ຫາເຫັດແລ້ວກໍເຊີກັບນຳ. ວັນນີ້ນະ ທີມງານເຮົາໄປ ພໍ່ບ້ານດອງ ເຂົາແມ່ນ້ອງແປງ ແລ້ວກໍສາວແປງແດ່ ແລ້ວກໍສົມພົງນຳ ໄປພາເດີນເລາະໄປຫາເຫັດນະ. ເຮົາກໍເລາະໄປພຸ້ນຜູ້ດຽວ ເຊີກັບ ເຊີກັບໜູ ແລ້ວກໍຫາເຫັດນຳ ເຮົາກໍໄປບັດນີ້ ຫາເຫັດນະ. ມັນໄດ້ເນາະ ທີມງານເຮົາໄປບັດນີ້ ເລາະຫາເຫັດເດ້ທຸກຄົນເດ້. ຊ່ວງນີ້ເຫັດອອກຫຼາຍນະ ເຫັດບົດ. ຫຼາຍຄົນນະ ທີມງານເຮົາມາງວດນີ້ຫົກຄົນ. ຕອນນີ້ເຮົາກໍຮອດກົກບົກກັນນະທຸກຄົນເອີຍ ເນາະ ກົກບົກນະ. ເຮົາຊິຫາໝາກກະບົກໃສ່ກັບກ່ອນມື້ນີ້ ຊິມີບໍ່ລະໝາກກະບົກກະ. ໝາກກະບົກກໍຍັງຫຼາຍຢູ່ເດ້ທຸກຄົນເອີຍ ຫາເກັບເອົານີ້ແຫຼະ ໝາກກະບົກກໍໄດ້ ເຊີກັບແດ່. ເຮົາຊິເຊີກັບນີ້ນະທຸກຄົນເອີຍ ໜູເຈາະໜູເລີຍ ກິນຈົນໝຸນຈົນແປນໝົດນະທຸກຄົນເອີຍ ຕອນນີ້. ຊື່ໆນີ້ນະ. ບາດນີ້ກັບດາກໜຶ່ງນະ. ໜູກິນຈົນແປນໝົດເລີຍທຸກຄົນເອີຍ ໂຕນີ້ ພຸ້ນ. ຊື້ດອນນີ້ສີ່ລາງ ກັບເຮົານະ ເຮົາຊິໄດ້ເລາະໄປຊື້ພຸ້ນບາດນີ້ ຕາມທາງໄປເລີຍ. ເຮົາຊິເລາະໄປຊື້ທາງພຸ້ນບາດນີ້ທຸກຄົນເອີຍ. ຕອນນີ້ກໍຄ່ຳແລ້ວນະ ປະມານ 4 ໂມງ 5 ໂມງເລີຍທຸກຄົນເອີຍ. ສຽງນົກສຽງໜູບໍ່ໄດ້ຍິນເລີຍ. ວ່າຊິຫາຊື້ກັບຕາມຂອນໄມ້. ນີ້ ຊິຊື້ນີ້ດາກໜຶ່ງ. ໂອ້ ພໍເຫັດເລີຍທຸກຄົນເອີຍ ເອົາເຫັດກ່ອນ ນັ້ນນະ. ໂອ້ ຄອນນີ້ຫຼາຍເດ້ທຸກຄົນເອີຍ ນີ້ ເຫັດນະ ພໍດີກິນນະ ເດນີ້ນະ ນະ. ຕອນນີ້ເຮົາຊື້ກັບກໍຍັງບໍ່ທັນແລ້ວນະ ເຮົາພໍເຫັດກ່ອນທຸກຄົນເອີຍ ເຫັດຫຼາຍ. ເຫັດນະ ຢູ່ໄທລາຄາແພງບໍ່ເຫັດນີ້? ນີ້ຊິປະມານຖົງຢາງໜ້ອຍໜຶ່ງປະມານ 4-5 ພັນ ບໍ່ແພງປານໃດ. ຕອນນີ້ອອກຫຼາຍນະເຫັດນີ້ນະ ພຸ້ນນະ ສຸດຄອນພຸ້ນ. ໂອ້ ດອກໃຫຍ່ທັງໝົດເລີຍທຸກຄົນເອີຍ. ຢູ່ໄທຈະສ່ວນຫຼາຍໄດ້ປູເອົາໄດ້. ກັບເຮົາກໍໄດ້ຊື້ນີ້ນະທຸກຄົນເອີຍ. ມືດແລ້ວ ບໍ່ຈະເຫັນບໍ່ໄດ້ ຊື້ຂອນໄມ້ນີ້. ໜູກິນເກັ່ງຂະໜາດໂລດທຸກຄົນເອີຍ ຫຼາຍ ໜູກິນນະ. ໜູກິນຂອງໂພນຢູ່ ນະ ຟັງແລ້ວກະ ໂອເຄ ຕອນນີ້ເຮົາກະໄດ້ຊື້ກັບແລ້ວແລ້ວນະ. ເຮົາກໍໄດ້ໄປຫາເຫັດເລາະເມືອຫາທີມງານເຮົານະທຸກຄົນເອີຍ. ທີມງານເຮົາກໍພໍ່ບ້ານດອງ ແລ້ວກໍສາວແປງແດ່ ພໍ່ສາວແປງ ແມ່ສາວແປງ ແລ້ວກໍສົມພົງມານຳງວດນີ້ນະ ຫ້າຄົນ ຫົກທັງເຮົານະ. ເຮົາຊິໄດ້ເລາະໄປຫາທີມງານພຸ້ນແລ້ວບັດນີ້ ໄປຫາເຫັດເລາະເມືອນະເຮົາກະ. ຕອນນີ້ເຮົາກະຄ່ຳເຕີບແລ້ວນະ ເຮົາກະເຊີກັບ ແລ້ວກະໄດ້ເຫັດນຳເຮົານະ ໄປເຊີກັບນະ. ເຮົາກະໄດ້ເລາະເມືອຫາທີມງານກ່ອນນະ ບັດນີ້ນະ ທີມງານເຮົາຢູ່ພຸ້ນແຫຼະ ເຮົາຊິເລາະເມືອກ່ອນ. ຕອນນີ້ມັນກະຄ່ຳແລ້ວນະ ປະມານ 6 ໂມງແລ້ວດຽວນີ້ກະ. ຕອນນີ້ເຮົາກະມາຮອດທີມງານເຮົາແລ້ວນະ. ໄດ້ຫຼາຍບໍ່ເຫັດນະ? ຢ່າຖາມ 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 ມາເບິ່ງເອົາ ມາເບິ່ງເອົາ ຢ່າຖາມ. ຈຳເລີດຽວນີ້ນະ. ບໍ່ມີຖາມ. ໄດ້ບໍ່ຊອບໜຶ່ງ? ບໍ່. ໂຕ ຢ່າຖາມ ເຫັດກະດ້າງ ເຫັດກະດ້າງກະເອົາ. ມາຈັບເບິ່ງນະ. ແລ້ວຄືເຫັດກະດ້າງກະດອນີ້ນະ. ໂຕ ເຫັດເດີທຸກຄົນເດີ. ໂອ້ ເປັນຊອບຜູ້ໃຫຍ່ນີ້ນະ. ຊອບອັນໜຶ່ງ. ທີມງານເຮົາຫາກະໜຶ້ງເຂົ້າ. ເອົາ ເລື່ອງຄືເປັນແຕ່ຄວາມກະດອ. ໂຢ ຢ່າໄດ໋. ໂອ້ ຊິໄດ້ກິນບໍ່ມື້ນີ້? ເອົາ ເຕະໂດນພື້ນທີ່ບາດນີ້. ນີ້ ຊົນເຮົາກະໄດ້ ພຸ້ນນະ ເຮົາກະຫຼາຍເຕີບຜູ້ໃດ. ພຸ້ນ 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 ເຫັດອ່ອນໆ ທັງໝົດນີ້. ພຸ້ນ ຢ່າມາອ້າງເຂົາ ຢ່າມາອ້າງເຂົາ. ໂອ້ ໄດ້ຫຼາຍນະ ພຸ້ນນະ. ກິນຢູ່ນີ້ລະເພິກເອົາ. ຫຼາຍນະທຸກຄົນ ເຫັດນະ. ອ່ອນໆ ໂລດ. ຕັດຕີນມັນໜຶ່ງ ຈ້ຳແຈ່ວປາແດກມື້ນີ້ນະ. ປາດໂທ້ ຢູ່ປະເທດໄທໂລເທົ່າໃດວະ? 400 ບາດ. 400 ບາດ. ອໍ ໂທ້ ມັນຈັກໂລຢູ່ນີ້? 400 500 ກະມີ 600 ກະມີ. ເປັນ 10 ໂລ ຜູ້ເຈົ້ານີ້ຮອດບໍ່ 10 ໂລ? ເປັນນັບ. ແມ່ມັນໜັກປານນັ້ນວະ. ກອງຈະໄປເລີຍດິພຸ້ນນະ. ມື້ແລງນັ່ງຕັດຕີນມັນໝົດຄືນ. ຕັດແທ້ເຮົາ. ຕັດຕີນໄວ້ໂຕນີ້. ມີຕັດຕີນມັນມີໄດ້ເຮົາ. ຢູ່ມັນນັ້ນມັນແກ່ໄດ້ ເຫັນບໍ່ ອີຊຸແກ່ນະ ຕັດໄດ້ຕີນ. ເຈົ້າຕ້ອງຕັດຕີນໄວ້ປຸບແລ້ວກະ ຕັດຕີນໄວ້ໂຕນີ້. ໜຶ່ງ ດຽວຊຸມນັ້ນຊິມາອີກໄດ໋ນີ້. ຊຸມສາມຄົນນັ້ນ. ດອກໃຫຍ່ເລີຍ ໜາຂະໜາດໂລດ. ອັນພໍດີກິນນີ້ໜຶ່ງ ໜຶ່ງຈ້ຳແຈ່ວປາແດກ ໜຶ່ງກິນລີ້ນ. ກິນສິ່ງດຽວເພື່ອຈະກິນຫຼາຍ ເພື່ອຈະກິນຫຼາຍກວ່າ. ເອົ້າ ຂອງເຮົາມາກິນຂອງເຮົາຫຼາຍເດ້ຊະ. ກິນເທົ່ານັ້ນເຮົາກິນລີ້ນ ກິນເພື່ອອັນຜູ້ອັນມີໄດ້ກິນນະ ເພື່ອກິນຫຼາຍກວ່າ ລະເມີໄປໄດ້ຊຸກລົດ. ເຍອະລົງໄປໄດ້ກິນຫຼາຍ. ເມືອບໍ່ໄດ້ຊຸກລົດແຫຼະ ເພິ່ນເລີຍເອົາເມືອແຕ່ເກົ່າເດ້ ເມືອ ຊຸກຄືເກົ່າເດ້. ຊຸກກໍມີແຕ່ພາບນັ້ນດອກ. ຊຸກກໍມີ ມັນຫອມນັ້ນແຫຼະ. ຫອມນັ້ນແຫຼະ ຫອມກໍຫ້າວຫາມນັ້ນແຫຼະ ຄົນນັ້ນຈັກຄົນນີ້ ເອົ້າ ຊຸມທຸກຄົນເຮົາກໍຫາມ ສີ່ຫ້າຄົນ ນັ້ນນະ ຊົ່ວ ພວກກິນຄັນນະ. ເທົ່ານັ້ນແລ້ວ ເທົ່ານັ້ນດຽວລະ. ມັນເປັນຂີ້ແດງດາດອກ. ຂາມາ ຂີ້ແດງດາມັນໜຽວ. ບໍ່ລອດແລກ ຈຳຂາມານີ້ເຊີຍ. ເຮັດໄປລະ ແນ່ ຄັກແນ່ໄດ໋. ໂຢ ເອົາໄປເລື່ອງໝູນຈຸບເຈີໄດ້. ເບິ່ງຈະເຮັດເຈີລົດ. ໄດ້ແລ້ວ ໄດ້ແລ້ວ. ຕ້ອງເບິ່ງແລ້ວ. ມັນດົມນີ້ກໍເບິ່ງ ເຮັດອັນລະສະບາຍ. ນີ້ເກັບຕູ້ເຢັນໄວ້ ວ່າບຸນຊົງເຮີ ແລ້ວກໍເອົາໄປຂາຍພຸ້ນ. ໂຕນີ້ຫຼັງໜຶ່ງບໍ່ ໂຕນີ້ນະ? ອັນນີ້ຫຼັງໜຶ່ງ ອັນນີ້ຫຼັງແກງ. ມີໜຶ້ງແດ່ ມີແກງແດ່ມື້ນີ້. ໂຕນີ້ແກງ ໂຕນັ້ນໜຶ້ງ. ນີ້ມື້ນີ້ເຮົາມາລ້າງເຫັດໜຶ້ງນະນີ້. ແປງຫຼັງໜຶ່ງ. ໂອ້ຍ ບິນຫຸງໄປເລີຍທຸກຄົນເລີຍ. ມັນແກ່ ມັນແກ່ແລ້ວເຮົາເອົາໄປ ໜຶ້ງໝົດນີ້ບໍ່? ໝົດນັ້ນເລີຍ. ໃຫ້ບໍ່ກິນນີ້ ມີຄົນໜຶ່ງບໍ່? ໜຶ້ງກັບແກງແດ່. ແກງ. ເຮົາຈະຊຸບແລ້ວແຕ່ເຮົາມີ. ບໍ່ ຄືເຈົ້າສອງຄົນແມ່ມານີ້ ຄືເຈົ້າບໍ່ໄດ້ມີພາບໍ່? ບໍ່ມີຫຍັງ. ບໍ່ມີແລ້ວ ວ່າກັບມື ວ່າກັບມື ວ່າກັບມືເນາະ. ພໍແລ້ວວ່າຫຼັງ ຊັ້ນລະ ຄືເຈົ້ານອນແລ້ວນອນເຝົ້າກອງໄຟ ແມ່ນບໍ່? ຄືລະເຕັມໂຫດໄດ໋ ເພາະວ່າອັນອ່ອນເຮົາໜຶ້ງໝົດ ຈົ່ງໄວ້ແລ້ວມັນແກ່. ເອົາ ທຸກຄົນກໍ ອັນນີ້ນອນບໍ່ໄດ້ເດີ ໝູກໄປແນະນຳເດີ ນອນບໍ່ໄດ້ ໄປ ໄປ ໄປນຳໝູກນະລູກ. ທາງບ່ອນນອນ ທາງບ່ອນນອນເນາະ ຢູ່ສະບາຍ ທາງບ່ອນ ໜຶ້ງເຫັດເຮົາກໍຊິສຸກເດີທຸກຄົນເດີ ນະ ໂກ້ຍ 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 ເຕະໂດນພື້ນຊະ. ນ້ຳເປັນຄົນ ນ້ຳຫຼາຍ ນີ້ນະ ນີ້ນະ ນ້ຳເຫັດນີ້ນ້ຳດົງນອກ ເຕັມໝໍ້ໜຶ່ງເລີຍນ້ຳນະ ຈະໄດ້ສຸກເດີທຸກຄົນເດີ. ເນຍ ນອນນີ້ບໍ່ແປ້ງ? ນອນນີ້ ສະແປງກັບແມ່ນອນນີ້ ກັບອັນຍາຍສອງຄົນ. ໂຮ່ງໄດ້ນອນເຈີ ນະ ຫ້ອງນອນເຮົາ ໂອ້ ລົມມີຮາວເລີຍ ເຮົາສອງຜູ້ລູກນອນຫັ້ນ. ໂອ້ ປານມຸງຕຸບລ້ານໂລດນະເຈີ. ຜ້າຄົນລະສອງຜືນແລ້ວ. ພໍ່ບ້ານດອງເພິ່ນນອນອູ່ ພໍ່ບ້ານດອງ ນີ້ອູ່ເພິ່ນນະ ເພິ່ນນອນອູ່ໄດ້ ພໍ່ບ້ານດອງໄດ້. ຄັນໜາວເດ້ ຮັບມືໄດ້ຢູ່ນະ ໜາວເນາະ. ອັນນີ້ນີ້ ພໍ່ສະແປງນອນນີ້ ນີ້ ບັດນີ້ເນຍ ສອງຄົນນອນນີ້ ນອນນີ້ສອງຄົນ ນີ້ ມັນຍັງດີໄດ໋ ນອນຜິງໄຟເດ້ທຸກຄົນເດີ ຜູ້ນະໄຟກະ ຍາມນີ້ມັນໜາວນະ ນອນຜິງໄຟ. ນີ້ ເອົາມາ ເອົາ ບໍ່ໄດ້ ເອົາ ໂອ້ຍ ເອົາ ລອງເບິ່ງບາດນີ້ ໂອ້ຍ ທຸກຄົນເອີຍ ຄືຊິຫອມເນາະ ເປັນຕາແຊບເນາະ ອ່ອນອະລະ ອ່ອນອະລະຢູ່ນະ. ເອົາ ຈັບກ່ອນ ເອີຍ ຮ້ອນ ຫຼວງພີ່ເອີຍ. ໂອ້ ອ່ະ ພໍສັ່ນແລ້ວນີ້ເນາະ. ໂອ້ ຫຼວງພີ່ໂປະເຫື່ອຮ້ອນໄດ໋. ໂອ້ ໂອ້ ຢ່າໄດ໋ ເຮັດເລີຍ ຕຳແຈ່ວຫວານເລີຍນະ ຕຳແຈ່ວ ຈິ້ມປິດຕົວໃດ ມາແປ້ງໝໍ້ແກງ ມາກູໄດ້ ເບົາ ຄ້າງໝໍ້ຕົວນີ້ຕໍ່ ໝໍ້ແກງຕົວນີ້ ທັງແກງທັງໜຶ້ງນະທຸກຄົນເດີ ມື້ນີ້ນະ. ຈິ້ມ ຊ້ຳຊິກິນ ຕົວນີ້ເຮົາມາແກງບາດນີ້ ແກງໝໍ້ໜຶ່ງອີກນະທຸກຄົນເດີ. ກິນນີ້ໜຶ້ງ ບາດນີ້ມາແກງ ສອງເມນູນະມື້ນີ້ ມີໜຶ້ງແລ້ວກະແກງນຳ ໜຶ້ງຈ້ຳແຈ່ວ ຕົວນີ້ແກງຢູ່ສູດນ້ຳມັນ. ມີສອງເມນູມື້ນີ້ເນາະ ໜຶ້ງເຫັດກັບແກງເຫັດ ໜຶ້ງເຫັດແກງເຫັດ ຕົວນີ້ແກງນີ້ ສຸກແລ້ວແກງກະ ໂອເຄ ທຸກຄົນ ເຮົາຂໍເວລາກິນເຂົ້າກິນນ້ຳກ່ອນບາດນີ້ ແລ້ວກະກິນເຂົ້າກິນນ້ຳແລ້ວເຮົາກະຊິນອນ ວັນນີ້ຊິກິນອີ່ມ ມື້ນີ້ກິນເພື່ອທຸກຄົນເດີ ທຸກຄົນເດີ. ໂອ້ ສອງຖ້ວຍແລ້ວ. ໂອເຄ ທຸກຄົນເອີຍ ດຽວເຮົາຂໍເວລາກິນເຂົ້າກິນນ້ຳກ່ອນ. ເຫີໄດ້ພໍໄດ້ ນີ້ ໜຶ້ງເຫັດເຮົາກະສຸກ ແກງກະມີ ໂອ້ ແຈ່ວກະ ແຈ່ວປາແດກ ຖ່າຍເລີຍ ຊິຍັງເຫີນີ້ ອັນແກງນີ້ຄືນ້ຳແດງດອງ. ອັນນີ້ບໍ່ ຈັກລາຈະເພີເຮັດຈ້ະ ຮະ ອີແມ່ເຮັດ ອາໂກ ມາເດີທຸກຄົນເດີ ກິນເຂົ້າແລງນຳດຽວມື້ນີ້ ແກງເຫັດບົດ ແລ້ວກະໜຶ້ງເຫັດບົດ. ທີມງານເຮົາກະມາມື້ນີ້ກະຫົກຄົນ ແລ້ວກະເພິ່ນມາຕື່ມອີກ ລຸງເພິ່ນກັບປ້າ ເພິ່ນກະມາເຮັດນະ ເພິ່ນຂີ່ລົດຈັກມາສອງຄົນ ກະເປັນແປດຄົນນະ ມື້ນີ້ນະ. ມາ ມາກິນເຂົ້າແລງນຳດຽວທຸກຄົນ ມາເລີຍ ມາ ແຈ່ວມາລະຖ້ວຍໜຶ່ງ ກິນເຂົ້າແລງນຳດຽວທຸກຄົນບາດນີ້. ເອົາມາ ມາ ທັງແກງ ແຊບເລີຍ ກິນເຂົ້າສາມັກຄີຫຼາຍຄົນ ມ່ວນເນາະ ຫຼາຍຄົນ ສຸດເດັດເລີຍບາດນີ້. ຫຍັບເຂົ້າ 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 ນີ້ຢູ່ສອງຜູ້ແມ່ເຈີ ໄປອ່ະ ໄປ ໄປ ເດີ ເຂົ້າແລງນຳດຽວເດີທຸກຄົນ. ໂອ້ ຂະໜາດລະ ກິນເຂົ້າແລງນຳດຽວທຸກຄົນ ເດີ ເຂົ້າແລງເດີ. ເຂົ້າກັບເຂົ້າແຂງເດີ ພິດນັ້ນບໍ່ເຊື່ອຫຼາຍ ມີເຜັດບໍ່ແກງນະ ບໍ່ທັນໄດ້ກິນ. ມັນຈະເຜັດດີແດງ ບໍ່ຈັກລົດຊາດມັນ ມັນຈະຮ້ອນ ບໍ່ຈັກຮ້ອນ ລົດຊາດຮ້ອນ ຮ້ອນເຄັມ ເຄັມບໍ່? ນ້ຳແຫ້ງ ນ້ຳແຫ້ງເດ້ ຄືນ້ຳ ນະ ນ້ຳແກງ ນ້ຳໜຶ່ງ ນ້ຳໜຶ່ງ ນ້ຳໜຶ່ງກໍແຫ້ງ ຈະຂຶ້ນຈະຫອມປາແດກຊອຍ ອັນນີ້ກໍ ດຽວນຳ ອັນໜຶ່ງກໍແຫ້ງ ກິນຕະຫຼອດເຄັມເທົ່າ ປາດອກໃຫຍ່ນີ້ທຸກຄົນເອີຍ ດອກລະຄຳເລີຍ. ເຂົ້າແຂງໜ້ອຍ ເຄັມເທົ່າລົດ ແມ່ນເຂົ້າໜຶ້ງເຂົ້າແຂງ ແຊບຂະໜາດ. ເຂົ້າມາບັດໄອ້ເຂົ້າ. ຢູ່ມາຮອດນີ້ກໍມາແລ້ວ ເຂົ້ານີ້ 1-3 ໂມງລະ. ອັນນີ້ ໂອ້ ດອກນີ້ຂະໜາດ. ຮ້ອນບໍ່? ຂໍໃຫ້ກິນໄດ້. ກິນແຕ່ຕອນມັນນຳ. ມັນຄືອຽງແທ້ເຮີ້ຍ. ອ້າວ. ໂອ້ຍ. ຕອນນີ້ເຮົາກະໄດ້ກິນເຂົ້າກິນນ້ຳອີ່ມແລ້ວນະທຸກຄົນເອີຍ. ມາກະທາງກະຍະຄືເກົ່າ ຂີ້ຕົມຊຸກລົດຊຸກລາງມານຳທາງມື້ນີ້. ມາເຮົາກະຫາເຫັດ ແລ້ວກະເຊີກັບນຳ. ເຫັດເຮົາກະໄດ້ຫຼາຍນະ ປະມານສອບໜຶ່ງເຕັມໆພຸ້ນແຫຼະ. ຕອນນີ້ເຮົາກະມີເມນູໜຶ້ງເຫັດແດ່ ແກງເຫັດແດ່ມື້ນີ້ນະ. ຕອນນີ້ເຮົາກະໄດ້ກິນເຂົ້າກິນນ້ຳແລ້ວ ແລ້ວກະຄລິບເຮົາກະຈົບລົງພຽງນີ້. ຄລິບໜ້າພໍ້ກັນໃໝ່. ຂອບໃຈຜູ້ຕິດຕາມ ແລະ ຮັບຊົມ. ກົດໄລກົດແຊໃຫ້ແດ່.